ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນເສົາ ວັນທີ 20 ມິຖຸນາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ກໍມີຫຼາຍຂ່າວທີ່ຈະມານຳສະເໜີ ທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ທ່ານຜູ້ຊົມ, ໃນປັດຈຸບັນໃນຂອບເຂດທົ່ວປະເທດໄດ້ສຳເລັດການສ້າງຕັ້ງຕາແສງແລ້ວເກືອບ 400 ຕາແສງ, ກວມເອົາ 109 ເມືອງຂອງນະຄອນຫຼວງວຽງຈັນ ແລະ 16 ແຂວງ, ເທົ່າກັບ 60 ສ່ວນຮ້ອຍຂອງແຜນການທີ່ໄດ້ກຳນົດໄວ້. ກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 12 ທ່ານ ວິໄລວັນ ບຸດດາຄຳ ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ລາຍງານກ່ຽວກັບສະພາບການສ້າງຕັ້ງຕາແສງ, ເຊິ່ງທ່ານໄດ້ໃຫ້ຮູ້ວ່າ ອີງຕາມຂໍ້ຕົກລົງຂອງທ່ານນາຍົກລັດຖະມົນຕີ ໄດ້ກຳນົດໃຫ້ມີ 640 ຕາແສງໃນຂອບເຂດທົ່ວປະເທດ. ຜ່ານການຄົ້ນຄວ້າ ແລະ ຮັບຮອງຕົວຈິງຂອງອົງການປົກຄອງທ້ອງຖິ່ນໃນເບື້ອງຕົ້ນ ມີທັງໝົດ 617 ຕາແສງ. ຕໍ່ມາ ແຂວງຫຼວງພະບາງໄດ້ກຳນົດເພີ່ມຈາກ 48 ເປັນ 52 ຕາແສງ. ສະນັ້ນ ຈຳນວນຕາແສງໃນປັດຈຸບັນນີ້ມີທັງໝົດແມ່ນ 621 ຕາແສງໃນຂອບເຂດທົ່ວປະເທດ. ໄດ້ສຳເລັດການປະກາດສ້າງຕັ້ງໄປແລ້ວ 375 ຕາແສງ ຫຼື ປະມານ 60 ສ່ວນຮ້ອຍ, ກວມເອົາ 109 ເມືອງໃນນະຄອນຫຼວງວຽງຈັນ ແລະ 16 ແຂວງ. ໂດຍສະເລ່ຍເມືອງໜຶ່ງແມ່ນມີສີ່ຕາແສງ, ເມືອງທີ່ມີຈຳນວນຕາແສງໜ້ອຍທີ່ສຸດແມ່ນສອງຕາແສງ, ມີເມືອງທົ່ງມີໄຊ ແຂວງໄຊຍະບູລີ, ເມືອງວຽງຄຳ, ເມືອງແກ້ວອຸດົມ ແຂວງວຽງຈັນ, ເມືອງລ່ອງແຈ້ງ ແລະ ເມືອງຮົ່ມ ແຂວງໄຊສົມບູນ. ເມືອງທີ່ມີຈຳນວນຕາແສງຫຼາຍທີ່ສຸດແມ່ນເຈັດຕາແສງ ຄື ເມືອງຊຳເໜືອ ແຂວງຫົວພັນ ແລະ ເມືອງເຊໂປນ ແຂວງສະຫວັນນະເຂດ. ສະເລ່ຍແລ້ວຕາແສງໜຶ່ງ 11 ບ້ານ, ມີປະມານປະຊາກອນ 10,000 ກວ່າຄົນຕໍ່ຕາແສງ. ຄະນະຈັດຕັ້ງສູນກາງພັກ ສືບຕໍ່ສົມທົບກັບພາກສ່ວນກ່ຽວຂ້ອງຂອງລັດຖະບານ ເພື່ອຮ່າງຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຕາແສງ ເພື່ອເປັນບ່ອນອີງໃຫ້ທ້ອງຖິ່ນໃນການອອກຂໍ້ຕົກລົງຕາມຂອບເຂດສິດຂອງຕົນທີ່ໄດ້ກຳນົດໄວ້. ສົມທົບກັບກະຊວງປ້ອງກັນຄວາມສະຫງົບ ເພື່ອຄົ້ນຄວ້າກ່ຽວກັບກຳລັງປ້ອງກັນຄວາມສະຫງົບຕາແສງ ໃຫ້ສອດຄ່ອງກັບທີ່ຕັ້ງ, ພາລະບົດບາດ, ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງຕາແສງ. ສົມທົບກັບກະຊວງການເງິນ ຄົ້ນຄວ້າກ່ຽວກັບເງິນອຸດໜູນພະນັກງານຊ່ວຍວຽກຕາແສງທີ່ບໍ່ແມ່ນລັດຖະກອນ ແລະ ເງິນອຸດໜູນໜ່ວຍພັກບ້ານ. ສືບຕໍ່ລົງຊຸກຍູ້ຕິດຕາມ ແລະ ແນະນຳອົງການປົກຄອງທ້ອງຖິ່ນໃນການຄົ້ນຄວ້າ, ກະກຽມສ້າງຕັ້ງຕາແສງໃນຂອບເຂດທົ່ວປະເທດ ແລະ ສູ້ຊົນປະກາດສ້າງຕັ້ງຕາແສງໃຫ້ສຳເລັດທັງໝົດ 621 ຕາແສງ ພາຍໃນກາງປີ 2027. ຕິດຕາມປະເມີນຜົນການເຄື່ອນໄຫວຂອງຕາແສງທີ່ໄດ້ເຄື່ອນໄຫວແລ້ວ ເຊັ່ນ ຕາແສງຊ່າງມີໄຊຢູ່ນະຄອນຫຼວງວຽງຈັນ, ຕາແສງຢູ່ແຂວງໄຊສົມບູນ, ແຂວງຄຳມ່ວນ ແລະ ແຂວງຈຳປາສັກ. ຕິດຕາມຖອນຕາປະທັບຂອງບ້ານທີ່ເປັນການຈັດຕັ້ງຊຸມຊົນ. ສະຫຼຸບລາຍງານຂໍທິດຊີ້ນຳຈາກຂັ້ນເທິງເພື່ອຊາບ ແລະ ໃຫ້ທິດຊີ້ນຳ. ໂອກາດນີ້ ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ກໍໄດ້ລາຍງານກ່ຽວກັບການຈັດຕັ້ງ ແລະ ເຄື່ອນໄຫວຂອງຕາແສງຊ່າງມີໄຊ ເຊິ່ງເປັນໜຶ່ງໃນຈຳນວນ 375 ຕາແສງທີ່ໄດ້ປະກາດໄປແລ້ວ. ຕາແສງຊ່າງມີໄຊມີ 24 ບ້ານ, ມີປະຊາກອນທັງໝົດເກືອບ 40,000 ຄົນ. ສຳນັກງານຕັ້ງຢູ່ບ້ານນາງົມໃໝ່ ເມືອງໄຊທານີ, ເຊິ່ງໄດ້ນຳໃຊ້ຕາປະທັບຕາແສງເຄື່ອນໄຫວ ເຊັນຢັ້ງຢືນເອກະສານຕ່າງໆ ໃຫ້ປະຊາຊົນແທນອົງການປົກຄອງບ້ານໃນເມື່ອກ່ອນ. ທິດທາງໃນຕໍ່ໜ້າກໍຖືວ່າຈະໄດ້ສືບຕໍ່ປັບປຸງການຈັດຕັ້ງຂອງຕາແສງເນາະ ເພື່ອໃຫ້ສອດຄ່ອງກັບຂໍ້ກຳນົດຂອງຄະນະເລຂາທິການສູນກາງພັກສະບັບເລກທີ 02 ແລ້ວກໍນຳພາເຂົາເຈົ້າຈັດຕັ້ງກອງປະຊຸມຄະນະຮາກຖານໃຫ້ສຳເລັດ. ສືບຕໍ່ຈັດຝຶກອົບຮົມການນຳໃຊ້ລະບົບອີເລັກໂທຣນິກອັນເປັນທັນສະໄໝໃຫ້ວ່ອງໄວ, ຮັບປະກັນຄວາມຍືນຍົງ ແລະ ຄວາມໂປ່ງໃສໃນການບໍລິການປະຊາຊົນ. ສາມ, ສືບຕໍ່ຊຸກຍູ້ນຳພາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງຕາແສງຊ່າງມີໄຊ ທີ່ໄດ້ກຳນົດໃນຫ້າວຽກຈຸດສຸມ 77 ໂຄງການນັ້ນ ໃຫ້ບັນລຸຕາມຄາດໝາຍ. ສືບຕໍ່ຍູ້ແຮງຕາແສງຊ່າງມີໄຊ ກ່ຽວກັບການອອກຂໍ້ຕົກລົງການເຄື່ອນໄຫວຂອງບ້ານ 24 ບ້ານ ທີ່ຂຶ້ນກັບຕາແສງ ໃຫ້ໄປຕາມພາລະບົດບາດ ແລະ ສິດໜ້າທີ່ທີ່ໄດ້ກຳນົດໃນນິຕິກຳໃຫ້ສຳເລັດ ແລະ ກໍຈະໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນ ເພື່ອເປັນບ່ອນອີງໃຫ້ແກ່ຕາແສງທີ່ຍັງເຫຼືອ ທີ່ພວກເຮົາຈະປະກາດສ້າງຕັ້ງໃຫ້ສຳເລັດຄົບ 33 ຕາແສງ ຢູ່ໃນເດືອນ 8 ນີ້ໃຫ້ສຳເລັດທົ່ວນະຄອນຫຼວງ. ສ ສຳລັບ 270 ຕາແສງທີ່ຍັງບໍ່ທັນໄດ້ມີການປະກາດ ແມ່ນມີພະນັກງານຕາແສງເຂົ້າປະຈຳການເຄື່ອນໄຫວ ເພື່ອກະກຽມຄວາມພ້ອມດ້ານຕ່າງໆ ເປັນຕົ້ນແມ່ນການສ້ອມແປງອາຄານສະຖານທີ່ເຮັດວຽກ, ກະກຽມວັດຖຸອຸປະກອນຮັບໃຊ້, ລົງເຄື່ອນໄຫວເຮັດວຽກການເມືອງ, ແນວຄິດຢູ່ບ້ານ ແລະ ອື່ນໆ. ໃນວັນທີ 18 ມິຖຸນາ 2026 ທີ່ຜ່ານມາ ທີ່ນະຄອນຫຼວງວຽງຈັນ, ກະຊວງການຕ່າງປະເທດໄດ້ຈັດກອງປະຊຸມຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກອງປະຊຸມຄະນະຊີ້ນຳໂຄງການຮ່ວມມືກັບອົງການສະຫະປະຊາຊາດ ເພື່ອການພັດທະນາ UNDP ຄັ້ງທີ 1 ປະຈຳປີ 2026. ໂດຍພາຍໃຕ້ການເປັນປະທານຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ລາວ ແລະ ທ່ານນາງ ມາຕິນ ເທເລີ ຜູ້ຕາງໜ້າອົງການ UNDP ປະຈຳລາວ, ໂດຍມີຜູ້ເຂົ້າຮ່ວມຈາກທາງບັນດາປະທານ ແລະ ຮອງປະທານຄະນະກຳມະການປົກຄອງແຂວງ, ຮອງລັດຖະມົນຕີກະຊວງທີ່ກ່ຽວຂ້ອງ, ບັນດາທູຕານຸທູດ, ຜູ້ໃຫ້ທຶນ ແລະ ຄູ່ຮ່ວມພັດທະນາ. ທັງສອງກອງປະຊຸມນີ້ໄດ້ມີການຕີລາຄາຄືນເຖິງການຈັດຕັ້ງປະຕິບັດວຽກງານການເກັບກູ້ລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳ 6 ເດືອນຕົ້ນປີ ແລະ ການກຳນົດທິດທາງສຳລັບແຜນການໃນ 6 ເດືອນທ້າຍປີ 2026 ນີ້, ໂດຍໄດ້ຍົກໃຫ້ເຫັນເຖິງສະພາບການລວມ ແລະ ການຮ່ວມມືກັບທາງພາກສ່ວນຕ່າງໆ, ການຄຸ້ມຄອງອົງການປະຕິບັດງານເພື່ອມະນຸດສະທຳ ແລະ ບໍລິສັດກວດກູ້ລະເບີດທີ່ບໍ່ທັນແຕກພາກເອກະຊົນ, ຄວາມຄືບໜ້າທີ່ພົ້ນເດັ່ນ, ບັນດາຂໍ້ຄົງຄ້າງໃນການຈັດຕັ້ງປະຕິບັດວຽກງານຄຸ້ມຄອງ ແລະ ແກ້ໄຂບັນຫາລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງ. ໃນຕອນທ້າຍຂອງກອງປະຊຸມ, ທ່ານຮອງລັດຖະມົນຕີກະຊວງການຕ່າງປະເທດກໍໄດ້ຕີລາຄາສູງຕໍ່ກັບໝາກຜົນຂອງການຈັດຕັ້ງປະຕິບັດວຽກງານໃນ 6 ເດືອນຕົ້ນປີທີ່ຜ່ານມາ ແລະ ໄດ້ເນັ້ນໜັກໃຫ້ກັບທາງທຸກພາກສ່ວນເອົາໃຈໃສ່ໃນການຈັດຕັ້ງປະຕິບັດບັນດາກິດຈະກຳຕາມແຜນການ 6 ເດືອນທ້າຍປີ 2026 ທີ່ໄດ້ມີການຮັບຮອງເອົາໃຫ້ມີປະສິດທິພາບ ແລະ ປະສິດທິຜົນ, ໂດຍອີງໃສ່ໝາກຜົນຂອງການປະເມີນກາງສະໄໝຍຸດທະສາດຂອງຂະແໜງການລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງ ໃນເສັ້ນທາງກ້າວຂຶ້ນສູ່ຄວາມປອດໄພ 3 ແລະ ກໍໄດ້ມີທິດໃນການຜັນຂະຫຍາຍ, ເຊິ່ງກໍໄດ້ເນັ້ນໜັກໂດຍລວມໃຫ້ເພີ່ມທະວີປະສິດທິຜົນ ໂດຍໃນການເພີ່ມທະວີບຸລິມະສິດຕໍ່ກັບການສ້າງສະຖຽນລະພາບ ແລະ ຄວາມໝັ້ນຄົງທາງດ້ານງົບປະມານຂອງຂະແໜງການລະເບີດທີ່ບໍ່ທັນແຕກທີ່ຍັງຕົກຄ້າງ, ໂດຍໄດ້ສ້າງຍຸດທະສາດການເງິນ, ການລະດົມທຶນ ທັງໄລຍະກາງ, ໄລຍະຍາວ, ລວມທັງສືບຕໍ່ໃນການເສີມສ້າງຄວາມເຂັ້ມແຂງໃນການປະສານງານລະຫວ່າງຂະແໜງການແກ້ໄຂບັນຫາລະເບີດທີ່ຍັງບໍ່ທັນແຕກທີ່ຍັງຕົກຄ້າງຢູ່ລາວ ກັບຂະແໜງການພັດທະນາອື່ນໆ, ລວມທັງກົນໄກການຮັບມືກັບຄວາມຍືນຍົງ ແລະ ການນຳໃຊ້ງົບປະມານໃຫ້ເກີດປະໂຫຍດສູງສຸດ. ນອກຈາກນັ້ນ, ທ່ານກໍຍັງໄດ້ຢ້ຳຄືນວ່າ ການເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ຄັ້ງນີ້ ແມ່ນເປັນວຽກງານບຸລິມະສິດຂອງລັດຖະບານ, ເຊິ່ງພວກເຮົາມີຄວາມພາກພູມໃຈ ແລະ ຮູ້ສຶກເປັນກຽດຢ່າງຍິ່ງທີ່ວົງຄະນະຍາດສາກົນໄດ້ໄວ້ເນື້ອເຊື່ອໃຈໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນປະທານ ແລະ ເປັນເຈົ້າພາບໃນການຈັດກອງປະຊຸມຄັ້ງນີ້ ແລະ ກໍໄດ້ກ່າວສະແດງຄວາມຂອບໃຈຢ່າງຈິງໃຈຕໍ່ກັບຄູ່ຮ່ວມພັດທະນາ ແລະ ປະເທດຜູ້ໃຫ້ທຶນທີ່ໃຫ້ການສະໜັບສະໜູນໃນການເປັນປະທານກອງປະຊຸມຄັ້ງນີ້. ໄດ້ມີກອງປະຊຸມແລກປ່ຽນຜົນງານການຄົ້ນຄວ້າວິທະຍາສາດ, ພາສາ, ວັດທະນະທຳ ແລະ ສື່ສານມວນຊົນ ແລະ ການສະເຫຼີມສະຫຼອງວັນສ້າງຕັ້ງຄະນະອັກສອນສາດຄົບຮອບ 26 ປີ ແຕ່ປີ 2000 ຫາ 2026 ພ້ອມທັງເປັນການສ້າງຂະບວນການສະເຫຼີມສະຫຼອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດຄົບຮອບ 30 ປີ 5 ພະຈິກ 1996 ຫາ 5 ພະຈິກ 2026. ໂດຍການເຂົ້າຮ່ວມຂອງສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ຜູ້ອຳນວຍການໃຫຍ່ຂອງມະຫາວິທະຍາໄລແຫ່ງຊາດ, ທ່ານປະລິນຍາເອກ ນາງ ທອງມາລາ ໂພສີຄຳ ຫົວໜ້າຄະນະອັກສອນສາດ, ຫົວໜ້າຄະນະວິຊາຄະນະອັກສອນສາດ ພ້ອມດ້ວຍບັນດາແຂກຖືກເຊີນ, ພະນັກງານ, ຄູອາຈານ ແລະ ນັກສຶກສາທົ່ວຄະນະອັກສອນສາດເຂົ້າຮ່ວມ. ສາດສະດາຈານປະລິນຍາເອກ ເດຊານຸລາດ ແສນດວງເດດ ໄດ້ກ່າວວ່າ ກິດຈະກຳນີ້ຖືເປັນໜຶ່ງໃນກິດຈະກຳທີ່ປິ່ນອ້ອມທາງດ້ານວິຊາການ ທີ່ໄດ້ຈັດຂຶ້ນເນື່ອງໃນໂອກາດຂອງວັນສ້າງຕັ້ງມະຫາວິທະຍາໄລແຫ່ງຊາດ ຫຼື ມຊ ຄົບຮອບ 30 ປີ. ມຊ ມີວິໄສທັດທີ່ກວມເອົາວຽກງານຂອງການຄົ້ນຄວ້າວິທະຍາສາດທີ່ວ່າ ສ້າງມະຫາວິທະຍາໄລແຫ່ງຊາດເປັນສູນກາງການສຶກສາ, ການຄົ້ນຄວ້າວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳທີ່ມີຄຸນນະພາບ ແລະ ມາດຕະຖານພາກພື້ນ ແລະ ສາກົນ. ຄະນະອັກສອນສາດບໍ່ພຽງແຕ່ເປັນເບົ້າຫຼໍ່ນັກ ວິຊາການທາງດ້ານພາສາ, ວັດທະນະທຳ ແລະ ສື່ສານມວນຊົນ, ແຕ່ຍັງເປັນອີກໜຶ່ງພາກວິຊາທີ່ອະນຸລັກ ແລະ ປົກປັກຮັກສາພາສາ ແລະ ວັດທະນະທຳລາວ. ພ້ອມກັນນັ້ນກໍຍັງໄດ້ເນັ້ນໜັກໃຫ້ບັນດາຄູອາຈານໄດ້ເອົາໃຈໃສ່ໃນສາມດ້ານ, ນັ້ນກໍຄື ດຳເນີນທາງດ້ານການຄົ້ນຄວ້າຢ່າງມີຄຸນນະພາບ, ການຄົ້ນຄວ້າໃຫ້ເນັ້ນໃສ່ໄປສູ່ນະວັດຕະກຳທີ່ເປັນເອກະລັກສະເພາະຕົວ, ຊຸກຍູ້ໃຫ້ມີການເຜີຍແຜ່ຜົນງານໃນການຄົ້ນຄວ້າວິທະຍາສາດຢ່າງກວ້າງຂວາງ ແລະ ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ. ສຳລັບຫົວຂໍ້ ແລະ ບົດຄົ້ນຄວ້າທີ່ນຳມາເຜີຍແຜ່ໃນຄັ້ງນີ້ແມ່ນປະກອບມີຫົວຂໍ້ ການສຶກສາລວດລາຍຜ້າແພຂອງຊົນເຜົ່າໄຕດຳຢູ່ທີ່ເມືອງນ້ຳທາ ແຂວງຫຼວງນ້ຳທາ, ການປ່ຽນແປງວັດທະນະທຳສູ່ຂວັນຊາວພວນ ບ້ານໂພນງາມ 1 ເມືອງໄຊທານີ ນະຄອນຫຼວງວຽງຈັນ, ສຶກສາຄວາມກັງວົນຂອງນັກສຶກສາປີສຸດທ້າຍ ສາຂາພາສາອັງກິດ ຄະນະອັກສອນສາດ ກ່ຽວກັບການຊອກຫາວຽກເຮັດຫຼັງຈາກການຈົບການສຶກສາ, ສິ່ງທີ່ທ້າທາຍຕໍ່ກັບລາຍການໂທລະພາບຂອງລາວ ພາຍໃຕ້ບົດບາດສື່ໃໝ່ ແລະ ສິ້ນຂອງຊົນເຜົ່າໄຕດຳທີ່ບ້ານນາທອງ ຂອງເມືອງຄຳ ແຂວງຊຽງຂວາງ, ການອອກແບບວາລະສານສຳລັບໄວໜຸ່ມ ເພື່ອເປັນແນວທາງ ແລະ ຍຸດທະສາດສຳລັບການດຶງດູດຜູ້ອ່ານ, ເນື້ອໃນດີເດັ່ນຂອງກາບກອນລາວ, ສຶກສາບັນຫາ ແລະ ສິ່ງທ້າທາຍໃນການສອນຜ່ານສື່ ໂດຍສະເພາະກໍແມ່ນການສອນຜ່ານສື່ອອນລາຍຂອງຄູອາຈານຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ, ວິຖີຊີວິດທາງດ້ານວັດທະນະທຳຂອງຊາວເມືອງຫາດຊາຍຟອງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄຳຢືມພາສາຫວຽດນາມໃນພາສາລາວ, ກໍລະນີສຶກສາປຶ້ມແບບຮຽນວິຊາພາສາລາວຊັ້ນມັດທະຍົມສຶກສາ ແລະ ອື່ນໆ. ທ່ານຜູ້ຊົມ, ມະຫາວິທະຍາໄລແຊນລິວວຽງຈັນ ສະເຫຼີມສະຫຼອງຄວາມສຳເລັດໃນການກ້າວສູ່ມະຫາວິທະຍາໄລສາກົນ ແລະ ພິທີມອບໃບຢັ້ງຢືນຄວາມສຳເລັດ ແລະ ສະເຫຼີມສະຫຼອງການສຶກສາປະຈຳສົກຮຽນ 2026 ຂອງວິທະຍາໄລ ໂດຍການຮວມໂຕກັນຂອງບັນດານັກສຶກສາ, ຜູ້ປົກຄອງ, ຄູ ແລະ ອາຈານ. ງານໃນຄັ້ງນີ້ແມ່ນຈັດຂຶ້ນເພື່ອເປັນການຍ້ອງຍໍ ແລະ ຊົມເຊີຍນັກສຶກສາທີ່ສຳເລັດຫຼັກສູດການກຽມຄວາມພ້ອມທີ່ຈະເປັນທີ່ຍອມຮັບໃນລະດັບສາກົນ, ພ້ອມທັງໄດ້ເນັ້ນໜັກໃຫ້ເຫັນເຖິງຈຳນວນນັກສຶກສາລາວທີ່ເພີ່ມຂຶ້ນເລື້ອຍໆ ໃນການກຽມຄວາມພ້ອມເພື່ອເຂົ້າຮຽນຕໍ່ໃນລະດັບອຸດົມສຶກສາຢູ່ຕ່າງປະເທດ ແລະ ອັນທີ່ພົ້ນເດັ່ນທີ່ໄດ້ຮ່ວມກັນສະເຫຼີມສະຫຼອງໃນປີນີ້ ນັ້ນກໍຄືການສຳເລັດການສຶກສາຫຼັກສູດກຽມເຂົ້າຮຽນຕໍ່ຢູ່ທີ່ມະຫາວິທະຍາໄລສາກົນ ຫຼື UN ຫຼື NCUK International Foundation Year ຂອງທາງນັກສຶກສາຈຳນວນແປດນ້ອງ, ເຊິ່ງປັດຈຸບັນນີ້ກຳລັງກຽມຄວາມພ້ອມເພື່ອທີ່ຈະໄປສຶກສາຕໍ່ຢູ່ໃນລະດັບປະລິນຍາຕີຢູ່ທີ່ມະຫາວິທະຍາໄລໃນຕ່າງປະເທດ ແລະ ນັກສຶກສາໃນຮຸ່ນນີ້ກໍກຳລັງກ້າວເຂົ້າສູ່ການສຶກສາຕໍ່ໃນລະດັບມະຫາວິທະຍາໄລສາກົນ ທີ່ຈະສ້າງຜົນສຳເລັດທີ່ໄດ້ຮັບການຢືນຢັນແລ້ວ, ລວມໄປເຖິງການຕອບຮັບຢ່າງແບບມີເງື່ອນໄຂຂອງທາງມະຫາວິທະຍາໄລໃນປະເທດນິວຊີແລນ ແລະ ການຕອບຮັບຈາກທາງມະຫາວິທະຍາໄລຂອງປະເທດຝຣັ່ງ, ເຊິ່ງໄດ້ສະທ້ອນໃຫ້ເຫັນເຖິງການເຂົ້າເຖິງລະດັບສາກົນຂອງຫຼັກສູດ ແລະ ຄວາມພ້ອມທີ່ນັບມື້ນັບເພີ່ມຂຶ້ນຂອງນັກສຶກສາລາວ ສຳລັບການສຶກສາຕໍ່ລະດັບອຸດົມສຶກສາຢູ່ຕ່າງປະເທດ. ຜົນສຳເລັດອັນທີ່ພົ້ນເດັ່ນທີ່ສຸດຂອງນັກສຶກສາໃນລຸ້ນນີ້ ນັ້ນກໍຄືນັກສຶກສາໜຶ່ງນ້ອງແມ່ນໄດ້ຮັບການຕອບຮັບແບບມີເງື່ອນໄຂ, ພ້ອມທັງໄດ້ຮັບທຶນການສຶກສາໃນມູນຄ່າ 15,000 ໂດລານິວຊີແລນ ຈາກທາງມະຫາວິທະຍາໄລໃນປະເທດນິວຊີແລນ ທີ່ມີຜົນງານດີເດັ່ນ. ພິທີສະເຫຼີມສະຫຼອງໃນຄັ້ງນີ້ຍັງໄດ້ມີການຍ້ອງຍໍຊົມເຊີຍບັນດານັກສຶກສາທີ່ກຳລັງສຶກສາຜ່ານຫຼັກສູດກຽມຄວາມພ້ອມສາກົນອື່ນໆ ຂອງວິທະຍາໄລເຊັນຮິວວຽງຈັນ, ເຊິ່ງຫຼັກສູດດັ່ງກ່າວນີ້ແມ່ນໄດ້ຊ່ວຍໃຫ້ມີຫຼາຍທາງເລືອກໃຫ້ແກ່ນັກສຶກສາ ແລະ ຄອບຄົວໃນການສຶກສາຕໍ່ລະດັບອຸດົມສຶກສາ, ໂດຍອີງໃສ່ເປົ້າໝາຍທາງດ້ານວິຊາການ ກໍຄືປະເທດປາຍທາງທີ່ຕ້ອງການ ແລະ ຄວາມມຸ່ງໝັ້ນໃນອາຊີບ ແລະ ເປີດໂອກາດໃຫ້ແກ່ນັກສຶກສາໄດ້ໄປສຶກສາຕໍ່ມະຫາວິທະຍາໄລໃນເກົ້າປະເທດ ເຊັ່ນ ປະເທດອັງກິດ, ອົດສະຕາລີ, ນິວຊີແລນ, ສະຫະລັດອາເມລິກາ, ການາດາ, ຝຣັ່ງ, ຫວຽດນາມ, ມາເລເຊຍ ແລະ ປະເທດໄທ. ປັດຈຸບັນນີ້ທາງໂຮງຮຽນໄດ້ເປີດສອນຫຼັກສູດກຽມຄວາມພ້ອມທີ່ເນັ້ນໃສ່ຄວາມເປັນສາກົນທີ່ມີຄວາມຫຼາກຫຼາຍ ເຊັ່ນ ລວມມີຫຼັກສູດ NCUK International Foundation Year ເຊິ່ງເສັ້ນທາງແມ່ນ 1+3 ເຊິ່ງຈະຊ່ວຍໃຫ້ນັກສຶກສານີ້ສາມາດຮຽນຢູ່ທີ່ວຽງຈັນກ່ອນ ແລ້ວກໍໄປສຶກສາຕໍ່ຢູ່ທີ່ມະຫາວິທະຍາໄລຄູ່ຮ່ວມມືໃນຕ່າງປະເທດ ຕາມຫຼັກສູດ British University ຫວຽດນາມ ໃນເສັ້ນທາງ 2+2 ເຊິ່ງນັກສຶກສານີ້ຈະຮຽນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວກ່ອນ ແລະ ຫຼັງຈາກນັ້ນກໍຈະໄປຮຽນຕໍ່ໃນລະດັບປະລິນຍາຕີຢູ່ຫວຽດນາມ ຫຼັກສູດຮ່ວມກັບທາງມະຫາວິທະຍາໄລອັນສຳເລັດຂອງປະເທດໄທ ແມ່ນເສັ້ນທາງ 1+3 ເຊິ່ງຈະຊ່ວຍໃຫ້ນັກສຶກສານີ້ສາມາດຮຽນຈົບໃນລະດັບປະລິນຍາຕີ ແລະ ຕໍ່ປະລິນຍາໂທໄດ້ໂດຍກົງ ຜ່ານເສັ້ນທາງການສຶກສາແບບເລັ່ງລັດ ແລະ ມີໂອກາດໃນການສຶກສາຕໍ່ໃນລະດັບສາກົນ ຜ່ານມະຫາວິທະຍາໄລນອດຕິງແຮມຂອງວິທະຍາເຂດມາເລເຊຍ ກໍຄືເສັ້ນທາງ 1+3 ເຊິ່ງນັກສຶກສານີ້ສາມາດເລືອກຮຽນຈົບຫຼັກສູດຢູ່ມາເລເຊຍ ແລ້ວກໍໄປຮຽນຕໍ່ໃນປີສຸດທ້າຍຢູ່ທີ່ປະເທດອັງກິດ. ວິທະຍາໄລເຊນຮິວວຽງຈັນນີ້ກຳລັງເປີດຮັບນັກສຶກສາເຂົ້າຮຽນໃນສົກຮຽນໃນທ້າຍເດືອນກັນຍານີ້ ແລະ ພ້ອມທັງມີການບໍລິການໃຫ້ຄຳປຶກສາສຳລັບນັກສຶກສາທີ່ມີຄວາມສົນໃຈໃນເສັ້ນທາງການສຶກສາຕໍ່ມະຫາວິທະຍາໄລສາກົນ. ທ່ານຜູ້ຊົມ, ຈາກນີ້ໄປຈະພັກກັນກ່ອນ, ຫຼັງຈາກກັບມາຍັງມີສະຖານະການຂ່າວຕ່າງປະເທດພ້ອມດ້ວຍຂ່າວກິລາມານຳສະເໜີ.